ໄປບໍ່ໄດ້ບໍ່? ເຂົາບອກແລ້ວ ເຂົາໄປ ແມ່ເຖົ້າບອກວ່າຄັນໄປນະ ຕາມຕີແຕ່ແມ່ໃຈດີນະ ເຂົາປັບໃໝ່. ໄປໃສນະ? ພຸ້ນ ພຸ້ນ ພຸ້ນ. ຊື່ຮຽບຮ້ອຍໄປລະບ່າວເດີ. ດ່າເຂົາຢູ່. ພຸ້ນ ພີ່ນ້ອງເອີຍ ລາວມາຫາເມຍລາວ. ເມຍລາວກໍຍິ້ມນະ. ຍິ້ມເປີຍໆລະ. ເຫັນບໍ່ເມຍລາວນີ້ ເມຍລາວບໍ່ມັກ. ເມຍລາວບໍ່ມັກບໍ່? ໃຊ່ ຊາລາເປົາຢູ່ນີ້ນະ. ຂ້ອຍໃຫ້ ຂ້ອຍກໍອຶດຄືກັນ ຂ້ອຍໃຫ້. ແບບນ້ອງ ແບບ ລົດ ນ້ຳມັນລົດອີ່ຫຍັງ ຂ້ອຍກໍອຶດຄືກັນ. ແບບວ່າລາວຄຶດໃນ ໂອ້ຍ ແບບວ່າ ບໍ່ໄດ້ເຮັດໃສ່ ລາວສະໜຸກ. ເອົ້າ ແຕ່ວ່າປະ ເລີຍອົດແລ້ວ. ລາວບອກກີ້ນີ້ວ່າລາວຍັງບໍ່ໄດ້ປະໄດ໋ ລາວບອກ. ໄດ້ປະກະຜູ້ດຽວມັນແຫຼະ ແຕ່ກັບອ້າຍນ້ອງລາວ ເຂົາຮັບຮູ້ກັນເບິດແຫຼະເນາະ ຜູ້ໃຫຍ່. ອ້າຍລາວກະຂໍໂທດເລີຍ. ຄັນອ້າຍບໍ່ເຊື່ອ ຄັນນ້ອງບໍ່ເຊື່ອກະຂໍໂທດອ້າຍລາວ. ໂອ້ ກະຮູ້ຢູ່ ຖາມທາງພໍ່ລາວຢູ່ກະ ແຕ່ຄົນຊູຊີ ແຕ່ມັນຈະກັບຄືນ ແຕ່ມັນບໍ່ໄດ້ປະ ແຕ່ເອື້ອຍຂາດແລ້ວ. ບໍ່ໄດ້ກ່ຽວກັບຫຍັງເລີຍ. ອ້າຍ ອັນລາວເອົາຕັງໄປຕູ້ ໄດ້ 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 ເພິ່ນວ່າບໍ່ເປັນຫຍັງ ເພິ່ນຊິມາຫາເອງດອກ ມັນບໍ່ຢູ່ລະ. ບັດນີ້ໂທບອກເພິ່ນລະ ເພິ່ນຊິມາບໍ່ບັດນີ້? ລາວໃຫ້ຈັບ ພໍເວົ້າກັບ ຈັບ ບໍ່ກ່ຽວກັບເຮົາແລ້ວເນາະ. ຈັບດອກ ແຕ່ໃຫ້ມາເອົາຄົນ ມັນບໍ່ກ່ຽວກັບເຮົາເດ້. ອ້າວ ພຸ້ນ ໃຜມານະ ລ້ຽງ ມາຫາເມຍບໍ່? ຢາກກັບຄືນດີກັບເມຍ. ໂດຍ ແຕ່ເຮົາວ່າຖາມຫາ ຄືຖາມນ້ອງນະ ນ້ອງບໍ່ຮູ້ຈັກເນາະ. ໂດຍ ແບບວ່າຈິດໃຈເອື້ອຍຍັງບໍ່ຮູ້. ຊຸດແຕ່ເພິ່ນແລ້ວເນາະ. ໂດຍ ຊຸດແຕ່ເພິ່ນນັ້ນແຫຼະ. ໂດຍ ໂດຍ ເອົາ ກັບມາຫາກັນອີກແລ້ວບໍ່? ໄປບໍ່ໄດ້. ສະບາຍດີເດີ. ຮະ? ໄປບໍ່ໄດ້ເດ້. ໄປບໍ່ໄດ້ບໍ່? ເຂົາບອກແລ້ວ ເຂົາໄປ ແມ່ເຖົ້າບອກວ່າຄັນໄປນະ ຕາມຕີແຕ່ແມ່ໃຈດີນະ ເຂົາປັບໃໝ່. ໄປໃສນະ? ພຸ້ນ ພຸ້ນ ພຸ້ນ. ຊື່ຮຽບຮ້ອຍໄປລະບ່າວເດີ. ດ່າເຂົາຢູ່. ພຸ້ນ ພີ່ນ້ອງເອີຍ ລາວມາຫາເມຍລາວ. ເມຍລາວກໍຍິ້ມນະ. ຍິ້ມເປີຍໆລະ. ເຫັນບໍ່ເມຍລາວນີ້ ເມຍລາວບໍ່ມັກ. ເມຍລາວບໍ່ມັກບໍ່? ໃຊ່ ຊາລາເປົາກິນນີ້ນະ. ໄປແລ້ວ. ເອົາ ໂອ້ຍ ບໍ່ໄດ້ກິນຊ້ຳ ເຈົ້າຄືບໍ່ເອີ້ນໄວ້? ຫິວເຂົ້າບໍ່? ໂທນຳລາວໄປ. ບໍ່ແລ້ວ. ໄປບໍ່ໄກດອກ. ບໍ່ແລ້ວ. ລາວໄປໄກແລ້ວ. ໄປຊະ ໄປ ໄປພຸ້ນ ໄປ ເຮົາໄປ. ສະບາຍດີເດີ. ໂດຍ ສະບາຍດີ ສະບາຍດີ. ໃຊ່ບໍ່? ອູ້ ມື້ນີ້ຍັງກຽດບໍ່ຫຼາຍເລີຍເນາະ. ໄປ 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 ຂ້າມ ຂ້າມ ຂ້າມ. ປາກເກີບຂ້ອຍຂາດ ບໍ່ຫຼາຍ. ໂອ້ຍ ຕະລິໂຕນເນາະ. ຄູ່ເທົ່າໃດເກີບນະ? ຄູ່ລະ 80. ຄູ່ 80. ຖືກເລກກັນເດີ ຊິຊື້ມາໃຫ້. ເລກຫຍັງຊິອອກມື້ນີ້? ບໍ່ຮູ້. ແຕ່ອັນປາຍ ບໍ່ໄດ້ນ້ອງຍົວຕາກັບອັນນັ້ນ ຕາມໂຈະຢູ່ນະ. ອັນປາຍນ້ອງຍົວຕານະ ແບບ ປາຍນ້ອງຍົວຕາ. ເດີ ອັນປາຍນ້ອງຍົວຕາ. ຕາມ ຄືໂທອ້າຍ ໂທແລ້ວອ້າຍ. ໂອ້ ໂທ ໂອ້ ໂທບອກເພິ່ນບໍ່? ຄົນຢູ່ ຄົນເກົ່າຢູ່ນຳເຮົາແລ້ວ. ເວລາເກີດເຫດນະ ເຂົາບໍ່ໄດ້ບອກຫຍັງ. ວ່າ ໂອ້ ເກີດແລ້ວລະມາ ບໍ່ໄດ້ບອກ. ມັນບໍ່ກ່ຽວແລ້ວບັດນີ້ເນາະ. ໂອ້ ບໍ່ກ່ຽວ ມັນບິດແລ້ວ ມັນມີບັນຫາ ມັນຍາກໂລດເນາະ. ມັນຢ່າງອື່ນດອກ. ໂອ້ ເພິ່ນມາຫາຈັກເທື່ອແລ້ວນີ້? ສອງເທື່ອນີ້ແຫຼະ. ມັນຈົບກໍມັນຈົບແລ້ວ. ໂອ້ ໂອ້ ມັນຊິມີບັນຫາແລ້ວເນາະ. ມັນຍາກ. ໂດຍ ສະບາຍດີ. ແມ່ນຫ້າມກິນເຂົ້າກິນນ້ຳເລີຍ. ເມຍມັນບໍ່ຢູ່ ຢູ່ທີ່ເຈົ້າ ມັນຢາກັນແລ້ວ. ແມ່ນ ຢາຄືຢາເນາະ. ຄືເຮົານີ້ມັນເວົ້າໄດ້ ເຮົາຢາກກັນກັບເມຍເຮົາລະປະກັນ ຄືເຮົາຈະໄດ້ ເຮົາເຄຍ ຄືເຈົ້າແຫຼະເນາະ 3-4 ລ້ານເຂົາເຄຍໂລດ ຈ້າງ ໄປຕາມເອົາໂລດເນາະ ໄປຕາມເອົາໂລດເນາະ ອ້າຍເນາະ. ແມ່ນເຮົາຜິດເຂົາຄອບໂລດ ນີ້ໄດ້ ອ້າຍຂ້ອຍກັບເອື້ອຍຂ້ອຍແມ່ນບໍ່ໄດ້ປະ. ແບບນີ້ຈະເປັນເລື່ອງ ອັນນີ້ຄືເວົ້າກັນສີກໃບຢ່າຮ້າງຮຽບຮ້ອຍແລ້ວເນາະ. ເພິ່ນມາໃນນີ້ກໍຖືວ່າຜິດຢູ່ແລ້ວ. ຂໍໂທດອ້າຍລາວ ອ້າຍລາວເວົ້າແຈ້ງຈັບ ຂໍເວົ້າບໍ່ໄດ້ແຈ້ງຈັບດອກ ແຕ່ເຈົ້າເມົາ ລາວເດັກຢູ່ນີ້ແຫຼະ ລາວເດ້ ບັດເກີດເປັນນະຍາກເດ້. ຄືເຮົາເຫັນບໍ່ ເຮົາ ບໍ່ແມ່ນ ຄືພໍ່ແມ່ນ້ອງນີ້ ລົດເບິດນ້ຳມັນ ບໍ່ ຂ້ອຍວ່າຄັນລົດເບິດນ້ຳມັນນະ ຄັນເຂົາ ອ້າຍນ້ອງເຂົາບໍ່ຮູ້ລະ ໃຫ້ນ້ຳມັນກໍໄດ້ ແຕ່ອັນນີ້ ໂອ້ຍ ເຮົາແພງທີ່ສຸດ ອຶດຫຍັງຂ້ອຍໃຫ້ ຂ້ອຍກໍອຶດຄືກັນ ຂ້ອຍໃຫ້ ແບບນ້ອງແບບ ລົດ ນ້ຳມັນລົດອີ່ຫຍັງ ຂ້ອຍກໍອຶດຄືກັນ. ແບບວ່າລາວຄຶດໃນນີ້ ໂອ້ຍ ຍາວເລີຍ ແບບວ່າບໍ່ໄດ້ເຮັດໃສ່ ລາວສະໜຸກ ເອົ້າ ແຕ່ວ່າປະ ເມື່ອຍອົດແລ້ວ. ລາວບອກກີ້ນີ້ວ່າລາວຍັງບໍ່ໄດ້ປະໄດ໋ ລາວບອກ ໄດ້ປະກະຜູ້ດຽວມັນແຫຼະ ແຕ່ກັບອ້າຍນ້ອງ ລາວ ເຂົາຮັບຮູ້ກັນເບິດແຫຼະເນາະ ຜູ້ໃຫຍ່. ອ້າຍລາວກະຂໍໂທດເດ້ ຄັນອ້າຍບໍ່ເຊື່ອ ຄັນນ້ອງບໍ່ເຊື່ອກະຂໍໂທດອ້າຍລາວ. ໂອ້ ກະຮູ້ຢູ່ ຖາມທາງພໍ່ລາວຢູ່ກະ ແຕ່ຄົນອັນຊູຊີ ແຕ່ມັນຈະກັບຄືນ ແຕ່ມັນບໍ່ໄດ້ປະ ແຕ່ເອື້ອຍຂາດແລ້ວ ບໍ່ໄດ້ກ່ຽວກັບຫຍັງເລີຍ. ອ້າຍອັນລາວເອົາຕັງໄດ້ທຸກ ໄດ້ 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 ເພິ່ນວ່າບໍ່ເປັນຫຍັງ ເພິ່ນຊິມາຫາເອງດອກ ມັນບໍ່ຢູ່ລະ. ບັດນີ້ໂທບອກເພິ່ນລະ ເພິ່ນຊິມາບໍ່ບັດນີ້? ລາວໃຫ້ຈັບ ພໍເວົ້າ ຈັບບໍ່ກ່ຽວກັບເຮົາເດ້ເນາະ ຈັບດອກ ແຕ່ໃຫ້ມາເອົາຄົນ ມັນບໍ່ກ່ຽວກັບເຮົາເດ້ ຄັນວ່າທາງໄອ້ຍາດຕິພີ່ນ້ອງລາວນັ້ນກະ ໝົດແລ້ວ ແພງກັນ ຢູ່ນຳກັນ ໝົດແລ້ວ. ໄປໃສກໍໄປນຳ ເຮັດວຽກເຮັດງານກໍເຫັນໄປນຳກັນຢູ່ເນາະ ຊຸເຈົ້າກັບອ້າຍລາວນີ້ກໍ ຮັກແພງກັນ. ບໍ່ມີລົດກໍຊ່ຳມີລົດ ໄປໃສກໍໄດ້ ຢືມລົດອ້າຍ. ໂດຍ ນີ້ວ່າແບບວ່າຜົວເຮັດໃສ່ ແບບມັນ ໂດຍ ແບບວ່າມັນຄຶດຮອດເດ້ ແບບເອື້ອຍບໍ່ໄດ້ເຮັດໃສ່ລາວ ແບບລາວເຮັດໃສ່ ແບບວ່າເອື້ອຍນີ້ເບື່ອແລ້ວ ແບບລາວກໍຈະກັບຄືນ. ເຈົ້າເບື່ອແລ້ວເຈົ້າເນາະ ໃຫ້ກັບກໍຄືບໍ່ກັບແລ້ວເນາະ. ໂດຍ ຄືພໍ່ແມ່ໂລດ ຄັນກັບນີ້ຄືທັງພໍ່ທັງແມ່ເຈົ້າກໍບໍ່ເອົາເຈົ້າອີກບັດນີ້ ປະເລີຍ. ມາຜູ້ດຽວມັນບໍ່ຄືໄດ້ຢ້ານ ສັນຍາແລ້ວ. ນີ້ໆ ບໍ່ຖືກ. ເອົາ ກໍມີແຕ່ເຮົາກໍບໍ່ຕ້ອງໄປຫຍຸ້ງໄປສໍ້ໄປກ່ຽວນຳເພິ່ນຫັ້ນແຫຼະ. ກໍຢູ່ເບື້ອງນັ້ນກໍບໍ່ເຫັນມັນ ນີ້ລ້ຽງບອກແຫຼະ ຜົວເຈົ້າມາແລ້ວ ຜົວມາຢູ່ເຮືອນແມ່ນີ້ ເອື້ອຍຢູ່ເຮືອນນັ້ນ ເອື້ອຍບໍ່ເຫັນນະ ເຫັນໝາກເລີຍ. ມີແຕ່ລະວັງຍາມມື້ຄືນນັ້ນແຫຼະ ຄັນເປັນນັ້ນ. ຢ້ານແຕ່ມັນມາດຽວນີ້ເດ້ ເອື້ອຍນອນຢູ່ເຮືອນສາລາສອງຄືນ ແຕ່ຢູ່ເຮືອນ ມີແຕ່ ແຕ່ຢູ່ເຮືອນນັ້ນນະ ເອື້ອຍບໍ່ໄດ້ເຮັດກິນ ແຕ່ເຮືອນຢູ່ນີ້ອີກ ແບບວ່າບໍ່ໄດ້ເຂົ້າໄປນອນຢູ່ເຮືອນເດ້. ມີແຕ່ເຈົ້າກໍບໍ່ນອນຢູ່ຫັ້ນ ຢ້ານຍາມມື້ຄືນອີ່ຫຍັງຫັ້ນແຫຼະ ຢ້ານແບບວ່າຄົນມັນຄຽດແຄ້ນ ບາງເທື່ອເຂົາອາດຊິບໍ່ມາດີ ອາດຈະມາຮ້າຍກໍມີຫັ້ນນະ. ບາງເທື່ອມາ ເພາະວ່າຂຶ້ນໄປບີບຄໍຫາຕາຍຄະລໍເດ້ເຈົ້າ. ຄົນມັນຍັງມີຄວາມຄຽດແຄ້ນເດ້ ມາຫາເມຍກໍບໍ່ກັບຄືນດີ. ດຽວນີ້ຍັງນອນຢູ່ 24 ໂລ ກິນຢູ່ແບບແມ່ລະນັ້ນ ມາເຂົ້າຫຍັງກະຄົນບໍ່ໄດ້ຢູ່ເຮືອນ ຢາກນັ້ນແຫຼະ ແບບຢູ່ ມີ ກໍມີແຕ່ວ່າເຈົ້າກໍໂທບອກທາງຍາດຕິພີ່ນ້ອງເພິ່ນວ່າໃຫ້ມາເອົາ ເຮົາຢ້ານອີ່ຫຍັງຫັ້ນແຫຼະເນາະ ແຈ້ງເພິ່ນໄວ້. ນັ້ນລະພໍ່ບອກ ແມ່ລະບອກ ພໍ່ບອກ ໂທ ມື້ໜ້າເຈົ້າຢາກເປັນຄອບຄົວມາ ລູກເອີຍ ອ້າຍລະເວົ້າ ລູກເມຍ ຈັບໂລດ ອ້າຍນ້ອງສາມສີ່ຄົນກັນມາ ຈັບກໍບໍ່ກ່ຽວກັບເຮົາແຫຼະ ໂຕຈັບນີ້ມີແຕ່ຍາດຕິພີ່ນ້ອງເພິ່ນມາໄດ້ຈັບ ບໍ່ໄດ້ຈັບແຫຼະ ໃຫ້ຄົນເຂົາເຈົ້າກະ ເຈົ້າເອົາ ມາເອົາແຫຼະ. ແມ່ນ ມັນເປັນຄົນຂອງເພິ່ນເດ້ ມັນເບິດສິດເດ້ສຳລັບເຈົ້າ. ມັນບໍ່ໄດ້ຫຍຸ້ງກ່ຽວກັນນະເດ້. ນັ້ນລະເຂົ້າໂຮງງານລະຖາມຂ້ອຍຢູ່ໃສ ພໍ່ຂ້ອຍລະວ່າມີວຽກ. ຖາມຫາພໍ່ເຈົ້າ. ເພາະເພິ່ນມາແຕ່ໂຮງງານບໍ່ກິນນີ້? ແມ່ນ ລະເພິ່ນມາແຕ່ ເຂົ້າໂຮງງານ ລະບໍ່ເຫັນພໍ່ຂ້ອຍລະ ເຮົາຄັນຢາກກັບນ້ອງເຮົາກໍມື້ນັ້ນຕອນມື້ກໍເລີກ ເວົ້າກັນ ເຈົ້າຈະມາຄືນນ້ອງເຮົາລູກເມຍມາກໍ ເຈົ້າຖືອ້າຍນ້ອງສາມສີ່ຄົນ ຂ້ອຍແມ່ນຂ້ອຍກໍຫ້າມ ເຈົ້າມາຜູ້ດຽວແລ້ວມັນຍາກ. ມັນແບບຄືບໍ່ມີຍາດຕິພີ່ນ້ອງເນາະ ຄືຄົນບໍ່ມີຍາດຕິພີ່ນ້ອງ. ແມ່ນບໍ່ໃຫ້ເອົາ ເຈົ້າຢ່າເອງ ເຂົາກິນຜູ້ດຽວແລ້ວ. ຄືຄົນແບບເຂົາຖິ້ມ ແລະເອົາໄປກະຢ້ານມັນແບບກັບຄືນ ກະຢ້ານມັນຄືເກົ່າຫັ້ນນະ. ເຂົ້າຕອນນັ້ນໝົດຂາຍ ເຂົ້າແມ່ໃຈດີເຫັນ. ເຂົ້າເຈົ້າເຮົາຄືເຫັນປະໄວ້ຢູ່ໃນເຮືອນໃໝ່. ເຂົ້າຕອນເຮັດໄຮ່. ເຂົ້າຂຶ້ນ ຄືບໍ່ຫາໝ່ອງໄວ້ຈັບເຈືອ ເຂົ້າຍັງເປັນກະສອບບັກໃຫຍ່ນີ້. ກະສອບນັ້ນເອົາໄວ້ຢູ່ພີ້. ເອົາມາໄວ້ພີ້ກໍໄດ້. ຕອນແລງນີ້ ເອື້ອຍບໍ່ໄດ້ນອນຢູ່ເຮືອນນັ້ນ ກະໃຫ້ມາໄວ້ຢູ່ເຮືອນນັ້ນ. ເອົາມາໄວ້ຢູ່ພີ້ ຢ້ານເພິ່ນບໍ່ ເວົ້າບໍ່ໄດ້ແລ້ວເຮົາ ເພາະກະຮູ້ກັນຢູ່ເນາະ ເພິ່ນເຄີຍເຮັດແນວໃດຫັ້ນນະ. ເດືອນໜຶ່ງສອງເດືອນກະຢູ່ເຮືອນຕົວເອງອີກ. ບັດດຽວນີ້ ແລ້ວຖ້າໃຫ້ເຮືອນຊານອີ່ຫຍັງແລ້ວກ່ອນ ແລ້ວກໍຈັ່ງຢູ່ກັບໃຈດີ. ກໍທາງທີມງານກໍກຳລັງເລັ່ງສັ່ງເຄື່ອງສັ່ງຂອງ ສັ່ງໄມ້ສັ່ງຕອກມາຢູ່. ທາງຈານລາວເພິ່ນກຳລັງສັ່ງໄມ້ມາຢູ່ ເຮືອນໃຈດີກໍ ແບບບໍ່ດີ ຄຽດບໍ່ຄຽດ ມັນກະເຮັດໃຫ້ເບື່ອກະເບື່ອແລ້ວເນາະ. ເຮັດໃຫ້ເບື່ອກະເບື່ອແລ້ວ ແບບຫຼາຍຢ່າງຫຼາຍແນວ ທັງຕົບທັງຕີບໍ່? ໂດຍ. ສຳມະປິ ຄັນສົມມຸດ ຖ້າເຮົາຟັງໃຈດີເວົ້ານີ້ ຄັນສົມມຸດວ່າເຈົ້າກັບໄປຫານີ້ ໃຈດີນີ້ຊິເສົ້າອີກ ເຮົາເບິ່ງນີ້. ໂດຍ. ເພາະວ່າ ດີໃຈ. ແມ່ນ ດີໃຈເດ້. ຖາມເພິ່ນ ເພິ່ນວ່າໃຈ ດີໃຈ ເພິ່ນວ່າ ອີຫຍັງນະ? ມັນເກີດມາແລ້ວກໍເຂົາບໍ່ບອກອ້າຍນ້ອງມັນ ມັນກະຕິອີກ. ດື້ແທ້. ມັນມາແລ້ວ ເຈົ້າໂທໄວ້ ໂທບອກໄວ້. ມາເລື່ອງຈະປ້າແລ້ວ ໃຫ້ຈະປ້າ ຈະປ້າໃຫ້ເລືອກກໍມາຫອມ ມາຫອມ ປ້າສະກອຍອີກ ເປັນຫຍັງ ເປັນຫຍັງນະ? ບາງອັນນີ້ ຢ່າ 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 ອັນຄືຢ່າ ໄປ ໄປ ຕົກໃຈເບິດ ອັນລາວວ່າມາຫາລະຍັງບໍ່ທັນປະລາວວ່າ. ລາວມາແຕ່ໂຮງງານ. ມາແຕ່ໂຮງງານ. ແມ່ນ ລາວຖາມຂ້ອຍຢູ່ໃສພໍ່ເຈົ້າ ຂ້ອຍມີວຽກ ຂ້ອຍວ່າບໍ່ຮູ້. ວຽກມັນຄາຄົນ ມັນແລ້ວແລ້ວ. ເບິດ ຈົບເບິດທຸກຢ່າງແລ້ວເນາະ. ຄືພໍ່ບັກກາຍກັບແມ່ບັກກາຍຄືເວົ້າ ຈະໄດ້ຂາດ. ເອົ້າ ລາວໄປຕາມເມຍລາວຕະຫຼອດໄດ໋ນັ້ນນະ. ໂດຍ ແຕ່ນີ້ກໍຂາດແລ້ວ. ນີ້ຂາດເບິດແລ້ວເດ້. ເວົ້າກັນໃນສັນຍາເລີຍ ເນາະ. ແມ່ຕູ້ເຫງົາ ເຫງົາ ແບບນີ້ເຫງົາ. ບໍ່ຕິແລ້ວ ໂອ້ ຜູ້ເປັນພໍ່ເປັນແມ່ເນາະ ລຳບາກໃຈຄືກັນນະເນາະ. ລຳບາກໃຈຄືກັນ ຫຍັງນະ ເອົາໄປ ເອົາໃຫ້ເພິ່ນກິນນົມກ່ອນກໍໄດ້ເອື້ອຍ. ຫຍັບມາຫາແມ່ແດ່. ເປັນຈັ່ງໃດໄປບ້ານແມ່ມື້ວານນີ້ ມ່ວນບໍ່? ມ່ວນແຕ່ເມື່ອຍ. ເຈົ້າຂີ່ກັບໃຜ? ຕອນໄປນະຂ້ອຍຂັບເອງ ບັດໃກ້ຊິຮອດບ້ານແລ້ວໃຫ້ພໍ່ມີຂັບ ປ່ຽນທາງ. ໂອ້ ຂີ່ກັບພໍ່ມີ. ຂີ່ກັບພໍ່ມີ. ອໍ ເອົາ ເຈົ້າຊ້ອນກັບໃຜຊະຕອນໄປ? ໂອ້ ຊ້ອນກັບແມ່. ບັດຕອນເມືອ ບ້ານໃຫຍ່ຢູ່ບໍ່ ບ້ານແມ່ເຈົ້າ? ລະວ່ານ້ອຍ ເຂົາບໍ່ຮູ້. ອີຫຍັງ? ລະວ່ານ້ອຍ. ນ້ອຍ. ໃຊ່ວ່າໜ້າບວມເຊົາແລ້ວບໍ່? ຄັນ. ມັນເປັນຫຍັງ? ເຈົ້າໄປກິນຫຍັງຜິດ? ບໍ່ໄດ້ກິນຫຍັງ. ບໍ່ໄດ້ກິນຫຍັງ. ລາວລ້າງໜ້າ ລາວເອົາເສື້ອແມ່ເຖົ້າປະແບບຕັ້ງແຕ່ດົນນະ ລາວ ເຊັດໜ້າ. ແມ່ນນະ ເສື້ອເພິ່ນບໍ່ໄດ້ໃຊ້ແຕ່ເຫິງນະ ມັນຂຶ້ນລາຂຶ້ນຫຍັງ ມັນກໍອີຫຍັງນະ. ຄືໃຈດີແທ້ວະ. ໂອ້ ພີ່ນ້ອງເອີຍ ນີ້ເພິ່ນຊື້ເອັມຮ້ອຍມາໃຫ້ກິນ ເນື່ອງໃນໂອກາດຫຍັງນີ້? ໃນການມີບ້ານໃໝ່. ບໍ່ ບໍ່ ນັ່ງ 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 ແລ້ວວ່າຊິຖາມນີ້ ເນື່ອງໃນໂອກາດຫຍັງນີ້ນະ? ຮະ? ນີ້ລະ ນີ້ພີ່ນ້ອງເອີຍ ລ້ຽງບໍ່? ເອັມຮ້ອຍ ຊື້ມາຍື່ນໃຫ້. ໂອ້ ມັນລວຍແລ້ວ ມັນລວຍ. ຂອບໃຈເດີ ເດີ. ແມ່ຕູ້ບໍ່ໃຫ້ລ້ຽງ. ແມ່ຕູ້ກໍບໍ່ລ້ຽງນະ ບໍ່ ຈິງໆ ຂ້ອຍເອົາໄປແຄ່ 30. ນັ່ງ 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 ນັ່ງ. ເນື່ອງໃນໂອກາດຫຍັງນີ້? ໃຫ້ລະລະ. ໂອ້ ຂອບໃຈເດີ. ກິນຢູ່ບໍ່? ກິນຢູ່ບໍ່ເຈົ້າ? ໂອ້ ບໍ່ກິນເນາະ. ຄັນບໍ່ກິນລະວ່າເຮົາກິນໄດ້. ໂອ້ ເບິ່ງວ່າແຊບບໍ່ຈັກນີ້ ຫວານຈ້ອຍເດ້ນີ້. ມີແຮງເດ້. ຂອບໃຈເດີ ຂອບໃຈເດີ. ໂອ້ ເວົ້ານອນເຮືອນນ້າຊາວນັ້ນ ເຫັນແລ້ວ ເຫັນປະ ນອນເຮືອນຊາວລາ. ເຮືອນນີ້ຍັງບໍ່ໄດ້ຈ້ຳ ຍົກຈົນບໍ່ຢາກບາງ. ນີ້ກັບເລີຍ. ວັນທີ 21 ເນາະ ຂຶ້ນເຮືອນເນາະ. ມັນດີໃຈ ນີ້ແລ້ວແລ້ວ ໃຈດີກຳລັງເລີ່ມຕົ້ນເນາະ. ທາງນ້ອງກອງມີກະຫາຊິໄດ້ເສົາ ເສົາຍັງນອນ ເສົາຍັງນອນຢູ່ ຍັງບໍ່ທັນຕັ້ງ. ຜູ້ນີ້ເດ້ ຍັງບໍ່ມີເນາະ ຜູ້ນີ້ເນາະ. ເອົາ ກະລໍລຸ້ນກັນເບິ່ງອີກຕໍ່ໄປເນາະ ພີ່ນ້ອງເອີຍ. ບາງເທື່ອມາທີຫຼັງອາດຈະດັງກວ່າກໍມີ. ບໍ່ຕ້ອງນ້ອຍອົກນ້ອຍໃຈເດີ. ມາທີຫຼັງອາດຈະດັງກວ່າກໍມີ. ໂດຍ ເປັນຈິງໄດ້ກໍດີໃຈ ໂດຍ ດີໃຈ ເອີຍນ້ອງ ໂດຍ ໃຈດີຢູ່ໄດ້ ເຈົ້າກໍໄປຢູ່ນຳ ນອນຢູ່ນຳໃຈດີ ໃຈດີກໍບໍ່ໄດ້ມີໃຜ. ເຮືອນຫຼັງບັກໃຫຍ່ໜຶ່ງ ໃຈດີກະນອນຢູ່ນຳກັນສາມສາວໂລດ. ບໍ່ຍາກດອກ ເພາະວ່າທາງຜູ້ໃຫຍ່ໃຈດີເພິ່ນຍັງມີທົ່ວເຖິງແລ້ວ ເພິ່ນກໍຊິປະດອກ. ໂດຍ ເພິ່ນກໍຍັງຊິເບິ່ງຢູ່ດອກ. ເຊົາຄັກແລ້ວບໍ່ແຂນນະ? ເຊົາແລ້ວເນາະ. ເອົາໄກ່ໄປໃຫ້ເພິ່ນ ຈັກໂຕນະ? ໂຕໜຶ່ງ. ໂຕນ້ອຍຫຼືໂຕໃຫຍ່? ໂຕໃຫຍ່. ໃຫຍ່ຊ່ຳໃດ? ເບິດອີ່ພໍ່ອີ່ແມ່ມັນເລີຍ. ເອົາໄກ່ເຖົ້າໆບໍ່? ໂອ້ ໃຫ້ເອົາໄກ່ອ່ອນໆເດ້. ໄກ່ອ່ອນໆ ໄດ້ ເປັນໄກ່ເຖົ້າກໍກິນບໍ່ໄດ້. ຕົ້ມໃຫ້ມັນເປື່ອຍໆເຮົາກະ ບໍ່ ເອົາໄກ່ອ່ອນ. ໄກ່ອ່ອນມັນກໍມີແຕ່ໄກ່ນ້ອຍຫັ້ນແຫຼະ. ບໍ່ ໄກ່ໃຫຍ່ກໍມີ ມັນໃຫຍ່ໄວເດ້ ມັນອ່ອນ. ຢາກກິນໄກ່ອ່ອນ ມີແຕ່ໄປຊື້ເອົາໄກ່ພັນຢູ່ໃນຕະຫຼາດ. ລະບ່າວຢາກກິນບໍ່ ຂ້ອຍຊື້ໃຫ້. ຮະ? ບໍ່ ລະບ່າວບໍ່ຢາກ ລະບ່າວ. ເອົ້າ ອັນອ່ອນໄດ໋ໄກ່ນະເນາະ. ເອົາໄກ່ອັນນັ້ນກໍໄດ້ບໍ່? ເປັນໆແຫຼະ. ໂອ້ ເພິ່ນເອົາໂຕເປັນໆບໍ່? ເພິ່ນເອົາໄປລ້ຽງບໍ່? ບາງທີເພິ່ນລ້ຽງ ບາງທີເພິ່ນບໍ່ລ້ຽງກໍໄດ້. ອໍ ບາງທີເພິ່ນລ້ຽງ. ເຮືອນເຈົ້າບໍ່ໄດ້ມີໄກ່ບໍ່ຈ້ະ? ບໍ່. ພໍ່ເຈົ້າບໍ່ໄດ້ໄປເອົາໄກ່ມາຂາຍບໍ່ຊະດິ? ໂອ້ ມື້ອື່ນເນາະ ເມືອສະຫວັນ. ຈະໄປຮຽນຄົນດຽວ ເຂົາບໍ່ຢາກໄປຮຽນ. ວັນທີ ວັນ ມື້ອື່ນວັນທິດເດ້ ລາວຢາກໄປຮຽນ ມື້ອື່ນວັນທິດ ຢາກໄປຮຽນ ລາວວ່າໄປຮຽນ ໄປຮຽນພິເສດບໍ່? ແຮງກໍຢາກໄປຮຽນ ຄັນເຮົາພັກດົນ ຄັນເຮົາ ໄປພັກຈັກມື້ແລ້ວນີ້? ອາທິດໜຶ່ງ ອາທິດໜຶ່ງ. ປ.4 ໃນຕຳດິນໜຶ່ງ ມີສົມມາຕານຢູ່ ມາບໍ່ໃຫ້ລູກເມຍມັນໄດ້ເຮືອນຊານ ໃຫ້ສອນອັນນີ້ນະ ໃຫ້ເຂົາປົກມັນ ເຂົາຕາມເບິ່ງນິໄສມັນ ໃຫ້ນັ້ນມັນສອນນີ້ ມັນບໍ່ກ່ຽວດອກ ໄດ້ບໍ່ໄດ້ ຂຶ້ນ ອັນທີ່ເຮັດນີ້ຄື ແມ່ນ ເປັນ ນີ້ລາວຢາກຄືນດີກັບເມຍລາວ ຕາມຕື່ມເມຍລາວ ມັນບໍ່ກ່ຽວກັບເຈດີ ບໍ່ກ່ຽວດອກ ຄົນມີໃຈຄືເຮົານີ້ ປະເລີຍ ກໍຈະໄດ້ເມຍແລ້ວ ຄືເຈົ້ານີ້ເນາະ ອ້າຍເນາະ ຕາມເອົາໂລດ ຫຍັງກໍເຮົາບໍ່ມີ ເຮົາຂໍນຳອ້າຍນ້ອງ ບໍ່ ເຮົາບໍ່ມີ ເຮົາກໍຫາບໍ່ມາກໍກູ້ແລ້ວ ຢາກໄດ້ເມຍກັບຄືນເນາະ ຄື FC ມານີ້ແຫຼະ ມີຜູ້ຊ່ອຍ ຜູ້ສົງສານ ອ້າວ ກໍເຮົາກໍໄດ້ ເຫັນບໍ່? ໂດຍ ບ້ານຊຸມນີ້ກໍອາຈານລາວມາໃຫ້ ມານັ່ງພີ້ອ້າຍ ເວົ້ານຳແດ່ ເຮົາກໍຄົບຄົນຕ້ອງມີຜູ້ໜຶ່ງຊ່ອຍເຮົາເຮັດ ໂດຍ ໄດ້ ແມ່ນໆ ເຮັດກໍເຮົາຍອມຜິດ ຜູ້ໃຫຍ່ເພິ່ນເຫັນເພິ່ນກໍອີ່ໂຕນຢູ່ຫັ້ນແຫຼະ ຄືເຈົ້າກໍບໍ່ໄດ້ຜິດເດວຫຍັງເດ້ ມີແຕ່ໄປຕາມເມຍ ຢາກໃຫ້ເມຍກັບມາເດ້ ເຮົາກໍດີໃຈນຳເນາະ ແມ່ນ ທັງ ຫົກເທື່ອ ຫົກເທື່ອມາຕາມ ໂດຍ ລົດໃຫຍ່ ຊິໄດ້ເມຍກັບຄືນມາສູ່ອ້ອມກອດ ແມ່ນ ອີກຄັ້ງເນາະ ກະຕໍ່ໄປກະແນວໃດທີ່ເມຍບໍ່ມັກ ກະເຮົາກໍບໍ່ຕ້ອງເວົ້າ ເຮົາກໍບໍ່ຕ້ອງເວົ້າບັດນີ້ ແຕ່ເຮົາໄລ່ເມຍໝົດແລ້ວ ແຕ່ເມຍບໍ່ມັກ ກໍຢ່າ ເຮົາເບິ່ງກ່ອນ ແນວໃດທີ່ເຮົາກໍບໍ່ແມ່ນວ່າເຮົາຊິປັບຫາແຕ່ເມຍ ແລະເມຍກໍຕ້ອງປັບຫາເຮົານຳ ແມ່ນ ສິ່ງທີ່ເຮົາບໍ່ມັກ ເຮົາກໍຕ້ອງບອກເມຍນຳ ແມ່ນ ເຮົາບໍ່ມັກຕົວນີ້ ເມຍກໍຕ້ອງບໍ່ເຮັດ ແມ່ນ ເມຍບໍ່ມັກຕົວນີ້ ເຈົ້າກໍບໍ່ເຮັດ ເຮົາກໍບໍ່ເຮັດຫັ້ນນະ ເຮົາເວົ້າກັນມາຢູ່ເຮືອນເຮົາອີກ ຢູ່ເຮືອນພໍ່ເຖົ້າມີແຕ່ເຮົາຄອບ ມີແຕ່ເຮົາມາແລ້ວ ເຮົາເວົ້າກັນສອງຄົນເອົາ ເວົ້າກັນມາສອງຄົນຢູ່ເຮືອນເຮົາເອງອີກ ແບບໃດທີ່ເຮົາບໍ່ ຢູ່ນຳກັນມັນດົນ ບໍ່ມັກ ບໍ່ຮັກເນາະ ແມ່ນ ບໍ່ມັກ ບໍ່ຄັກແບບນີ້ ແມ່ນ ກະເວົ້າກັນກັບລູກກັບເມຍຫັ້ນນະ ອັນເລື່ອງຜິດເລື່ອງຫຍັງມັນ ຜົວເມຍມັນເປັນເລື່ອງທຳມະຊາດຢູ່ແລ້ວລະ ແມ່ນ ເຮົາກໍຜິດຕະຫຼອດກັບເມຍ 10 ເທື່ອ ບໍ່ມີກັນ ແຕ່ກະບໍ່ດົນ ດຽວກໍດີ ດຽວກໍດີ ເອົ້າ ມັນກໍເປັນ ຜົວເມຍເຂົາກໍຜິດກັນ ເຮົາ 10 ເທື່ອກໍເຮົາໄປ 10 ເທື່ອກໍໄປ ຫົກເທື່ອເຮົາໄປ ຈົນເມື່ອຍ ຈົນເມື່ອຍເຮົາໄປແລ້ວເຮົາປູກກ້ວຍກ່ອນ ຍັງແລ້ວປູກກ້ວຍ 200-300 ໄປໃໝ່ອີກ ບໍ່ ເຮົາຍັງບໍ່ຮູ້ຈັກເດ້ ເມຍຢູ່ຫັ້ນ ເຮົາປູກກ້ວຍອີກ ເຮົາຄິດວ່າ ບາງທີກໍບໍ່ໃຊ່ວ່າ ຍັງເມຍເຈົ້າເມືອຫຼັງ ເຈົ້າກໍພັກຜ່ອນເດີ ຫຼິ້ນນຳມ່ວນນຳເຮົາ ເຮັດບາງຕູນເຮົາຊະ ບໍ່ ເຮົາຕ້ອງເຮັດ ແລ້ວເມຍມາເຮົາກໍເລີ່ມຈະໝົດແລ້ວເດ້ ຍັງ ໂດຍ ຊິໄປເນາະ ເຮົາກໍປະກ່ອນ ເຮົາເຮັດກອງໝູ່ກອງໝີ່ອີກ ໂດຍ ເຮົາຮັບຈ້າງພໍໄດ້ແປ້ງນົວ ພໍໄດ້ ເກືອກິນ ແມ່ນ ຈັ່ງໃດກໍເຮົາຄອບເຮົາຜິດ ເຂົາກໍຍອມຄືກັນ ໂດຍ ເຮົາເວົ້າເລື່ອງ ແມ່ນແຫຼະ ຢ່າກັນບໍ່ຮອດຊົ່ວໂມງກໍແລ້ວ ໂດຍ ເຮົາຈະເອົາຢູ່ຜູ້ດຽວ ດຽວນີ້ເວລາເຮົາຈະເຊົາໃຈ ເຮົາຈະກັບຄືນມັນບໍ່ໄດ້ອີກ ໂດຍ ຄືດຽວນີ້ ເອົ້າ ມັນຍາກ ລະເຮົາຢູ່ດີລະເປັນຜູ້ດີ ຢູ່ ໂດຍ ໄປຜູ້ດຽວມັນບໍ່ຄືເດ້ ເຮົາໄປຕ້ອງມີອ້າຍນ້ອງໂລດ ໂດຍ ສາມຄົນໄປ ນ້ອງສອງຄົນ ພໍ່ບໍ່ໄປກໍເຂົາຟັງພໍ່ກ່ອນເຂົາໄປ ອັນນີ້ມາຜູ້ດຽວໄປ ອ້າຍນ້ອງກໍລະວ່າຈັບ ອ້າຍນ້ອງເຈົ້າ ອັນນີ້ລາວມາລາວບັດບໍ່ໄດ້ເອົາອ້າຍນ້ອງຍາດຕິພີ່ນ້ອງມາເນາະ ຄືວ່າແລ້ວມາກໍຄືວ່າທາງນີ້ກໍບໍ່ເອົາເລີຍເດ້ ທາງນີ້ກໍປະຕິເສດວ່າບໍ່ເອົາ ຄືເຈົ້າວ່າບໍ່ໄດ້ຜິດບໍ່ໄດ້ລຽວກັບເມຍເດ້ ບໍ່ໄດ້ມີຄວາມຜິດຫຍັງ ເຂົາກໍຍອມ ເຂົາກໍຍອມ ຜິດກໍເຂົາຊິເຈັບແສບ ເຂົາຫາຫຍັງຫານັ້ນ ເຈົ້າຢຽບ ເຈົ້າຕີ ເຈົ້າທຳ ເຂົາໃຫ້ຂອງກິນ ກໍເຈົ້າບໍ່ຢາກກິນ ເຈົ້າຖິ້ມ ປຽບໃສ່ນະ ເຂົາກໍຢູ່ບໍ່ໄດ້ແຫຼະ ໂດຍ ວ່າເຮົາຜິດກໍເຮົາບໍ່ຜິດກໍເຮົາຍອມນຳຜິດກໍເຂົາກໍລົງຄືກັນໃຈ ໂດຍ ແລະ ຄືໃຈຫາຍ ແຕ່ດິ້ນກັບແຂ້ວມັນຢູ່ນຳກັນມັນຍັງຄົບ ແຕ່ວ່າມັນຫຼາຍຄັ້ງຫຼາຍທີກໍຄືວ່າຫັ້ນແຫຼະເນາະ. ກໍຢ່າ ເວລາມັນມັກນີ້ກໍມາຄືນມັນບໍ່ໄດ້. ໂດຍ ເອົາ ໂອເຄ ດີໃຈນຳທັງ ດີໃຈ ເຈົ້າຊື່ຫຍັງກໍ? ຊື່ມີ ຊື່ມີເນາະ. ໂດຍ ທັງອ້າຍມີ ພໍ່ໄກ່ ພໍ່ໄກ່ເນາະ. ດີໃຈນຳທີ່ເມຍກັບມາຫາເນາະ. ມັນໄດ້ສີ່ມື້ນີ້. ໂດຍ ສາມມື້ນີ້ສີ່ ໂອເຄ ໂອເຄ ປ້າ ມີແຕ່ວ່າເຮົາ ໂດຍ ກັບກ່ອນບັດນີ້ ເມືອຫາຊັກເສື້ອຜ້າກັນ ມີເສື້ອຜ້າໃສ່ເດ້. ສະບາຍດີເດີ. ໂດຍ ໂດຍ ໂດຍ. ເອີຍ ຊັກເປັນຢູ່ບໍ່? ໂອ້ຍ ລູກເລີກຍັງບໍ່ມາເນາະ. ຍັງ ຍັງ ຍັງ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີ.